ກາບສະຫວັດດີຄັບ FC ທັງຝັ່ງໄທຝັ່ງລາວ. ມື້ນີ້ແອດມິນກໍຊິມາຂໍຊີ້ແຈງອີກຄລິບໜຶ່ງ ຫຼັງຈາກທີ່ເຮັດຄລິບລົງໄປແລ້ວ ກ່ຽວກັບພີ່ຜູ້ຍິງທີ່ເປັນເຈົ້າໜ້າທີ່ເນາະ ໄປເຕືອນ ຫຼືວ່າໄປໄລ່ຄົນລາວທີ່ຂາຍປີ້ງຂາຍຍ່າງ. ຄືຫຼັງຈາກນັ້ນແລ້ວກໍມີຄົນມາຄອມເມັນວ່າ ເອົ້າ ເປັນຫຍັງຄົນໄທໄປຂາຍຢູ່ວຽງຈັນ ຢູ່ແຖວຫ້າງແຖວຫຍັງ ບໍ່ອຶດ ກໍຄືບໍ່ເຫັນຖືກໄລ່ ບໍ່ເຫັນໃຜວ່າຈັ່ງໃດ. ມັນຄົນລະຢ່າງກັນພີ່ນ້ອງ ຕ້ອງແຍກແຍະ ຢ່າໄປເວົ້າແບບປ່ອຍໄກ່ພີ່ນ້ອງ ມັນຄົນລະຢ່າງກັນ. ຖ້າໄປທຽບກັບຄົນຫວຽດນາມທີ່ຂາຍຂອງຕາມຕະຫຼາດ ເລາະຂາຍປາໝຶກແຫ້ງ ປາໝຶກຍ່າງ ຫຼືວ່າຂາຍຊິມ ຫຼືອີ່ຫຍັງກໍແລ້ວແຕ່ທີ່ເປັນຄົນຫວຽດນາມ ຂາຍໄອຕິມ ຂາຍກະແດມໝູ່ນັ້ນ ມັນກໍຜິດຢູ່ແລ້ວເນາະ. ແຕ່ຖ້າທຽບກັບຄົນໄທເນາະ ເພິ່ນໄປຖືກຕ້ອງຕາມກົດໝາຍ ບາງທີກໍຖືກເຊີນໄປຂາຍຂອງແລກປ່ຽນສິນຄ້າໂອທັອບ ສິນຄ້າເຄື່ອງປະດັບນັ້ນນີ້ ເສື້ອຜ້າອາພອນນະ ທີ່ເພິ່ນປະກອບທຸລະກິດເນາະ ເພິ່ນບໍ່ໄດ້ໄປແບບ ແລ້ວກໍໄປລັກເຮັດເອົາດື້ໆ ແບບດຽວກັບຄົນລາວເຮົາບາງຄົນທີ່ມາເຮັດຂາຍເດ້. ບາງຄົນກໍມີແຟນເປັນຄົນໄທ ກໍໄປຂາຍແທນ ໄປຂາຍແທນກໍບໍ່ໄດ້ເນາະ ເພາະວ່າໃນແງ່ຂອງກົດໝາຍມັນກໍບໍ່ຖືກເນາະ. ແຕ່ຈັ່ງໃດກໍຢ່າເນາະ ກົດໝາຍສະບັບໃໝ່ອອກມາກໍຄືສາມາດຂາຍຂອງໜ້າຮ້ານໄດ້ແລ້ວ. ອັນນີ້ກໍຕ້ອງວ່າໄປຕາມກົດໝາຍ ກໍຕ້ອງໄປໂຕ້ຖຽງ ຫຼືໂຕ້ແຍ້ງຕາມທີ່ຄລິບພີ່ຜູ້ຍິງເຈົ້າໜ້າທີ່ຄົນນັ້ນລາວວ່ານັ້ນແຫຼະເນາະ. ແຕ່ໃນສິ່ງທີ່ແອດມິນເວົ້າໃນຄລິບທີ່ແລ້ວນີ້ກໍຖືວ່າແອດມິນບໍ່ໄດ້ຕິເນາະ ບໍ່ໄດ້ຕິວ່າເພິ່ນຜິດແຕ່ຢ່າງໃດ ກໍຄືຕິຢ່າງດຽວຄືໃຊ້ຖ້ອຍຄຳເນາະ ທີ່ບໍ່ຄ່ອຍເໝາະສົມປານໃດເນາະ. ຟັງແລ້ວມັນຈັ່ງໃດລະ ຮູ້ສຶກວ່າຄົນລາວນີ້ແຍ່ຫຍັງປະມານນີ້ນະ ຢ່າງທີ່ແອດມິນເຮັດຄລິບໄປນັ້ນລະ. ແອດມິນບໍ່ໄດ້ມາວ່າມັນບໍ່ຖືກຕ້ອງອີ່ຫຍັງປະມານນີ້. ສິ່ງທີ່ເຈົ້າໜ້າທີ່ເພິ່ນເຮັດນະຖືກຕ້ອງແລ້ວເນາະ. ແລ້ວກໍຊິໄປທຽບກັບທີ່ຄົນມາຄອມເມັນວ່າ ຄົນລາວບໍ່ເຫັນໄລ່ຄົນໄທທີ່ຂາຍຂອງຢູ່ຫ້າງຢູ່ແຖວວຽງຈັນກໍບັກຫຼາຍໆ ມັນຄົນລະຢ່າງເນາະ. ອັນນີ້ເຈົ້າເຂົ້າມາເຮັດວຽກແລ້ວມາລັກຂາຍ ແຕ່ເຂົາເນາະປະກອບທຸລະກິດຂາຍເລີຍ ມັນກໍຄົນລະຢ່າງກັນ ຊິໄປໄລ່ເຂົາກໍບໍ່ໄດ້ເນາະ. ບາງທີຫ້າງຢູ່ແຖວວຽງຈັນນີ້ ມັນກໍຕ້ອງອາໄສແບຣນທີ່ນຳເຂົ້າໄປວາງເນາະ ເພາະວ່າປະເທດລາວມັນບໍ່ມີອຸດສາຫະກຳ ບໍ່ມີແບຣນອີ່ຫຍັງຫຼາຍ ມັນຕ້ອງໄດ້ເຊີນ ບໍ່ວ່າຊິໄທລະຫວຽດນາມ ຈີນກໍມີເຕັມໃນຫັ້ນ ບໍ່ອຶດບໍ່ຢາກ ເພາະວ່າຫ້າງມັນກໍຕ້ອງມີແບຣນດັງໆໄປວາງ. ຄັນແມ່ນບໍ່ເຊີນຄົນໄທໄປຊິເຮັດຈັ່ງໃດ ມັນກໍເປັນຫ້າງເປົ່າ ມັນກໍຊິວ່າງໄປ ລູກຄ້າໄປຍ່າງຊື້ຂອງມັນຊິໄດ້ບໍ່ ມັນກໍບໍ່ໄດ້. ເພາະສະນັ້ນແລ້ວເນາະ ບໍ່ວ່າຊິເປັນເຊເວັ່ນເຊຫຍັງ ເຖິງມັນວ່າຊິເປັນຄົນລາວຂາຍກໍຢ່າ ກໍເຖິງຈັ່ງໃດກໍເອົາເຂົ້າຈາກໄທ. ເພາະສະນັ້ນແລ້ວນີ້ ມັນແຕກຕ່າງກັນເນາະ. ເພາະສະນັ້ນແລ້ວ ບໍ່ຕ້ອງເອົາມາປຽບທຽບເນາະວ່າ ເປັນຫຍັງຄົນລາວຄືບໍ່ໄລ່ຄົນໄທ. ເພາະສະນັ້ນມັນຄົນລະຢ່າງກັນແລ້ວ ແຕ່ຄົນໄທເພິ່ນໄລ່ເນາະ ເພິ່ນກໍເຮັດຕາມກົດໝາຍ ກໍຖືວ່າຖືກຕ້ອງເນາະ. ແຕ່ສິ່ງທີ່ບໍ່ໂອເຄກໍຄືຖ້ອຍຄຳທີ່ເວົ້າ ມັນຮູ້ສຶກວ່າຄົນລາວນີ້ມັນຮູ້ສຶກແຍ່ລົງຫັ້ນນະ ມັນຮູ້ສຶກດຣອບ ມັນຮູ້ສຶກແບບຈັ່ງໃດກໍບໍ່ຮູ້ເນາະ ເບິ່ງແລ້ວເນາະ ປະມານນັ້ນແຫຼະ. ໂອເຄ ກໍຖ້າແມ່ນວ່າ FC ເນາະ ທາງຝັ່ງໄທເຂົ້າໃຈກໍຂໍຂອບຄຸນເນາະທີ່ເຂົ້າໃຈ ຖ້າບໍ່ເຂົ້າໃຈກໍບໍ່ເປັນຫຍັງເນາະ ກໍຢາກໃຫ້ພິຈາລະນາເພີ່ມເນາະ. ສຳລັບມື້ນີ້ກໍຂໍຝາກໄວ້ເທົ່ານີ້ເນາະ.